ນີ້ແຫຼະພີ່ນ້ອງເອີຍ ໜ້າຕາຜູ້ສາວໂສດຄົນໃໝ່ເນາະ. ເອົາ ໂດຍ ສະບາຍດີ. ສະບາຍດີ. ກ່ອນຈັ່ງໃດກໍໃຫ້ຜູ້ສາວໂສດເພິ່ນແນະນຳໂຕກ່ອນຈັກໜ້ອຍເນາະ. ຊື່ມິວ. ໂອ້ຍ ລົມກໍແຮງເນາະທຸກຄົນເນາະ. ສາວມິວ ຄົນທີ່ຊິເຂົ້າມາລົມເຈົ້າມີຄຸນສົມບັດຫຍັງແດ່? ເອົາ ສາວມິວ ເຈົ້າຈັ່ງຊິຄຸຍກັບເຂົາຫັ້ນນະ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ຂອງບ່າວສີລັດ ໝົດສູ່ຄູ່ສູ່ຄົນເນາະ, ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດເນາະ, ຈະຢູ່ໃກ້ ຫຼືຢູ່ໄກທຸກຄົນເນາະ, ຊິເປັນ FC ໃໝ່ ຫຼືວ່າ FC ເກົ່າເນາະ, ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດທຸກຄົນ. ຊຶ່ງມື້ນີ້ບ່າວສີລັດກະໄດ້ມາທີ່ບ້ານຂອງສາວໂສດນັ້ນເອງທຸກຄົນເດີ, ກະເປັນສາວໂສດໜ້າໃໝ່ເນາະ. ຊຶ່ງມາຫາເພິ່ນມື້ນີ້ກະເປັນມື້ແລກທຸກຄົນເນາະ. ແຕ່ວ່າສາວໂສດຄົນນີ້ກະເປັນສາວໂສດທີ່ແບບວ່າໜ້າຕາດີອີກຄົນໜຶ່ງທຸກຄົນເດີ. ຫຼາຍໆຄົນອາດຈະຢາກຮູ້ຈັກ ຫຼືວ່າຢາກເຫັນວ່າຊັ້ນຊະເນາະ, ດຽວຊິຫາວ່າບ່າວສີລັດນີ້ເວົ້າຂີ້ໂມ້ໄປຊື່ໆວ່າເພິ່ນງາມທຸກຄົນເນາະ. ແຕ່ກ່ອນຈະໄປເນາະ, ສຳລັບຜູ້ໃດທີ່ເຂົ້າມາເບິ່ງຄລິບນີ້ແລ້ວ ກໍຢ່າລືມເນາະ ຝາກກົດໄລ້ ກົດແຊ ຫຼືວ່າກົດຕິດຕາມຂອງຊ່ອງຂອງບ່າວສີລັດນີ້ແຫຼະທຸກຄົນເດີ ເພື່ອວ່າຈະບໍ່ໄດ້ຜິດພາດຂ່າວສານໃໝ່ໆທຸກຄົນເນາະ. ໄປ ເຮົາເຂົ້າໄປຫາສາວໂສດກັນເລີຍ. ນີ້ແຫຼະພີ່ນ້ອງເອີຍ ໜ້າຕາຜູ້ສາວໂສດຄົນໃໝ່ເນາະ. ເອົາ ໂດຍ ສະບາຍດີ. ສະບາຍດີ. ຄືວ່າຜູ້ຈົບຜູ້ງາມຢູ່ເນາະ. ແມ່ນ ໄປລອຍຢູ່ພີ່ນ້ອງ. ຊິດີ ເສຍແຕ່ວ່າຍັງໂສດ. ໂສດ. ໂສດອີ່ຫຼີບໍ່? ໂສດອີ່ຫຼີ. ກ່ອນຈັ່ງໃດກໍໃຫ້ຜູ້ສາວໂສດເພິ່ນແນະນຳໂຕ. ໂອ້ຍ ລົມກໍແຮງເນາະທຸກຄົນເນາະ. ສາວມິວ ສາວມິວ ກຳລັງຖາມຊື່ວ່າໂທລະສັບ ລົມພັດ. ຊື່ສາວມິວ. ສາວມິວ ປັດຈຸບັນອາຍຸຈັກປີສາວມິວ? 27. ໂອ້ 27 ປີ ເປັນສາວໂສດ 27 ບໍ່ເຄີຍມີຄອບຄົວເນາະ? ເຄີຍມີແລ້ວ. ໂອ້ ແຕ່ວ່າເລີກລາເນາະ? ໂດຍ ເລີກລາ. ເພິ່ນເຄີຍມີຄອບຄົວຢູ່ໄດ໋ພີ່ນ້ອງເອີຍເນາະ, ແຕ່ວ່າກໍຍັງບໍ່ທັນມີລູກເນາະ? ມີແລ້ວຜູ້ໜຶ່ງ. ມີລູກຜູ້ໜຶ່ງ. ອໍ ສາວ. ລູກອາຍຸຈັກປີແຫຼະສາວມິວ? 7 ປີ. ໂຕ ລູກໃຫຍ່ພີ່ນ້ອງເອີຍ. ໃຫຍ່ແລ້ວ. ອັນນີ້ກໍໜ້າຊິຖືກໃຈໜຸ່ມໂສດບາງຄົນ ແບບວ່າເພິ່ນຢາກໄດ້ລູກຜູ້ຍິງຫັ້ນນະ. ໂດຍ ລູກຜູ້ຊາຍລະບໍ່ກ້າເວົ້າ ບໍ່ກ້າຄຸຍ ຢ້ານມັນຂ້າລະ ຢ້ານຂ້າພໍ່ລ້ຽງຫັ້ນນະ ນີ້ນະ. ກໍມີຄືກັນໄດ໋ FC ນະ ແບບເຂົາທັກມາແບບນັ້ນນະ. ເອີ ບໍ່ຖືກກັນ. ແຕ່ວ່າລູກຜູ້ຍິງກໍຄຸຍໄດ້. ໃຫຍ່ແລ້ວ 7 ປີແລ້ວ. ລູກສາວ. ເຂົ້າໂຮງຮຽນບໍ່? ເຂົ້າ ປ.2. ເຂົ້າ ປ.2 ເນາະ. ປ.2. ເປັນໂສດມາໄດ້ຈັກປີແລ້ວນີ້? 5 ປີ. 5 ປີ. ບໍ່ເຄີຍລົມຜູ້ບ່າວທາງໃດບໍ່ ຕັ້ງແຕ່ເປັນໂສດມານີ້? ກໍລົມຢູ່ ແຕ່ວ່າລົມແລ້ວກໍໄປເລີຍ. ໃຜໄປ? ຜູ້ບ່າວແຫຼະໄປ. ຜູ້ບ່າວ. ມັນເປັນເລື່ອງທຳມະດານະ. ແມ່ນ. ຫາຄົນທີ່ຈິງໃຈຈິງຈັງກັບເຮົານະ ແບບມາເຮັດມາສ້າງກັບເຮົາ ມັນບໍ່ມີເນາະ. ໂດຍ ຂ້ອຍກໍຢ້ານແດ່ ຢ້ານເຂົາຕົວະອີກ. ກັບເຮົາບັດ ເຂົາຮຽກວ່າມີຕຳໜິ ແລ້ວກໍມີລູກຕິດ ແລ້ວກໍແບບວ່າທຸກຍາກອີກແບບນີ້ຫັ້ນນະ. ໂດຍ. ໂທດເດີ ເຈົ້ານະເຮັດອາຊີບຫຍັງແຕ່ລະມື້ແຕ່ລະວັນ? ເຮັດງານກໍ ໂອ້ ເປັນສາວໂຮງງານ. ເປັນສາວໂຮງງານອີກແລ້ວ. ປົກກະຕິນີ້ສາວໂຮງງານນີ້ເພິ່ນຊິມີວັນຢຸດແຕ່ສະເພາະວັນ ອາທິດ ອາທິດເນາະ. ໂດຍ ອັນນີ້ເຂົ້າງານກະກາງຄືນ. ໂອ້ ກະກາງຄືນ ເລີ່ມແຕ່ຈັກໂມງຫາຈັກໂມງນີ້? 4 ໂມງກໍໄປເລີຍ. 4 ໂມງເລີ່ມເຂົ້າ ຮອດຈັກໂມງນີ້ເລີຍ? ຮອດ 6 ໂມງມື້ອື່ນ. 6 ໂມງເຊົ້າມື້ອື່ນ. ປາດໂທ້ ໂຮງງານກ້ອງນີ້ມີທັງກາງເວັນກາງຄືນເນາະ? ມີ. ສະແດງວ່າເປີດຕະຫຼອດ 24 ຊົ່ວໂມງເລີຍຕິຊັ້ນ. ໂດຍ. ຄົນງານນີ້ເນາະ. ມື້ນີ້ຄືອອກມາເປີດໃຈບໍ່? ໂດຍ. ແນວໃດນີ້ອອກມາເປີດໃຈ ຊິສະຫຼະໂສດບໍ່ ຫຼືວ່າແນວໃດ? ຫຼືມີຄົນເວົ້າຄົນຄຸຍ ຫາຄົນຄອງໃຈບໍ່? ຫາຄົນຄອງໃຈແຫຼະເນາະ. ຢາກຫາຄົນຄອງໃຈວ່າຊັ້ນພີ່ນ້ອງເອີຍ ເພາະວ່າຫົວໃຈເພິ່ນຍັງວ່າງເນາະ. ໂດຍ. ກໍຄືລາວເວົ້າຫັ້ນແຫຼະ ແຕ່ຫຼາຍຄົນກໍບໍ່ເຊື່ອໄດ້ວ່າເຈົ້າບໍ່ມີຜູ້ບ່າວ ບໍ່ມີຄົນຄຸຍ. ມີ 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 ແຕ່ວ່າຫາຄົນທີ່ຈິງໃຈ ແລະ ຄົນທີ່ມາ ຫາຍາກ ແມ່ນ ທີ່ມາເຮັດມາສ້າງກັບເຮົາ ມັນບໍ່ມີ. ແມ່ນ. ແມ່ນບໍ່? ຄວາມຈິງໃຈມັນຫາຍາກມື້ນີ້ເນາະ. ແມ່ນ. ຄົນກັບຜູ້ຈົບຜູ້ງາມ ມັນກໍຊິບໍ່ມີເລີຍ ເປັນໄປບໍ່ໄດ້ພີ່ນ້ອງເອີຍ. ລາວມີ ແຕ່ວ່າເພິ່ນກໍມີສິດເລືອກ. ໂດຍ. ກໍຄືເລືອກຢູ່ຕອນນີ້ເນາະ. ໂດຍ. ອັນນີ້ກໍຄືເປີດໂອກາດໃຫ້ເຈົ້າຂອງ ແລ້ວກໍໃຫ້ໜຸ່ມໂສດນຳ. ໂດຍ. ຊິທັກມາຈີບມາຄຸຍນະເນາະ. ໂດຍ. ເຈົ້າຊິຈຳກັດອາຍຸຢູ່ບໍ່ນີ້? ບໍ່. ບໍ່ຈຳກັດອາຍຸ. ຫວາຍ ມາສ້າງວ່າແທ້ບາດນີ້ ຜູ້ສາວນະ 27 ປີ. ໄດ້ເບິດບໍ່ເຈົ້າວ່າ? ໂດຍ. ເຂົາເຫັນມາລົມແລ້ວບໍ່ຕົວະບໍ່ຫຼອກກັນນະ. ບໍ່ຕົວະບໍ່ຫຼອກ ບັດນີ້ໄວ 60 70 ນີ້ມັນກໍມີໄດ໋. ໂດຍ. ຄົນທີ່ຢາກມີຄູ່ ວ່າແຕ່ເຈົ້ານີ້ຊິຮັບເພິ່ນໄດ້ບໍ່ເທົ່ານັ້ນແຫຼະ. ແມ່ນ. ໄດ້. ຟັນທົງໄດ້ 100% ແມ່ນບໍ່? ລົມກັນໄປນີ້ແຫຼະ ສຶກສາກັນໄປນີ້ແຫຼະເນາະ. ໂດຍ. ອາຍຸ 60 70 ອາຍຸບໍ່ກ່ຽວ ງ່າຍໆ. ໂດຍ. ຄົນທີ່ຊິເຂົ້າມາລົມເຈົ້າມີຄຸນນະສົມບັດຫຍັງແດ່? ເອົາ ສາວໝິວ ເຈົ້າຈັ່ງຊິຄຸຍກັບເຂົາຫັ້ນນະ. ແນວໃດກໍໄດ້. ແນວໃດກໍໄດ້. ບໍ່ໄດ້ວ່າມີຄຸນສົມບັດ. ເອົາ ແບບວ່າຕ້ອງມີຫັ້ນນະ ຕ້ອງເປັນຜູ້ທີ່ວ່າມີຕົ້ນທຶນຊີວິດທີ່ດີກວ່າເຮົາ. ໂດຍ. ແບບວ່າຖານະດີກວ່າເຮົາຫັ້ນນະ. ໂດຍ. ແບບນີ້ບໍ່ ຫຼືວ່າຄົນທຳມະດານີ້ນະ ກໍທັກມາຈີບມາຄຸຍໄດ້ບໍ່? ຄຸຍໄດ້. ຄຸຍໄດ້ເນາະ. ບໍ່ໄດ້ວ່າ ຄຸຍໄດ້ເບິດ. ໂດຍບໍ່ໄດ້ເລືອກເນາະ. ໂດຍ. ເພິ່ນບໍ່ໄດ້ເລືອກເດີພີ່ນ້ອງເດີ ບໍ່ແມ່ນຊິວ່າຫາແຕ່ຄົນມີເງິນ. ໂດຍ. ຄົນລວຍແນວນີ້ນະ. ແມ່ນ. ແບບວ່າພ້ອມທີ່ຈະດູແລເຈົ້າແບບນີ້ ເຈົ້າຈັ່ງຄຸຍແນວນັ້ນ. ບໍ່ເນາະ. ໂດຍ. ຈຸດປະສົງຄືຢາກເຈີຄົນຈິງໃຈບໍ່? ແມ່ນ. ຂໍແຕ່ເຈີຄົນຈິງໃຈກໍຄືລົມໄດ້. ໂດຍ. ຢ່າງອື່ນບໍ່ກ່ຽວ. ແລ້ວມັນຕ້ອງມີບາງສິ່ງບາງຢ່າງທີ່ເຈົ້າບໍ່ມັກໃນຕົວຜູ້ຊາຍຊີ້ນະ. ຄຳເວົ້າຄຳຈານີ້ແຫຼະ. ບໍ່? ໂດຍ. ຈະມັກຄົນເອົາໃຈບໍ່? ແມ່ນ. ມັກຄົນເອົາອົກເອົາໃຈເດີພີ່ນ້ອງ. ເອົາແບບໃດຈັ່ງຊິຊະນະໃຈເຈົ້າ? ເອົາໃຈເກັ່ງອະເນາະ. ເອົາໃຈເກັ່ງທຸກໆດ້ານບໍ່ ຫຼືວ່າແນວໃດ? ໂດຍ. ມັກຄົນເອົາໃຈທຸກຄົນເນາະ. ໜຸ່ມໆ ຜູ້ໃດທີ່ມັກເອົາໃຈສາວໆ ເນາະ ອາດຈະໄດ້ໃຈສາວໝິວເພິ່ນໄດ້ທຸກຄົນເລີຍ. ເຈົ້າເດີ ບາດນີ້ເຄີຍເອົາໃຈແບບຜູ້ບ່າວຢູ່ບໍ່? ຄົນທີ່ເຈົ້າເຄີຍເວົ້າເຄີຍຄຸຍທີ່ຜ່ານມາຫັ້ນນະ ເຄີຍເອົາໃຈເຂົາຢູ່ບໍ່? ເອົາໃຈຄົນບໍ່ເປັນ. ມັກເວົ້າຕົງໆເລີຍ ມີຫຍັງກໍເວົ້າກັນຕົງໆ. ຂ້ອຍເປັນຄົນເອົາໃຈຄົນບໍ່ເປັນ. ມີຫຍັງກໍເວົ້າໂລດ ບໍ່ມັກອັນນີ້ກໍຄືບໍ່ເວົ້າ. ໂດຍ. ຕົງໆໂລດ ແບບບໍ່ອ້ອມຄ້ອມເລີຍນະ. ບໍ່ຕ້ອງອ້ອມຄ້ອມ ມັນຊິເຂົ້າໃຈຍາກເນາະ. ແມ່ນ. ເວົ້າຕົງໆ ບໍ່ມັກ ແບບນີ້ຄືບອກເພິ່ນເລີຍ. ຈັ່ງໃດແບບບາງທີບໍ່ມັກກໍບໍ່ເວົ້າອີກນະ ມັນຊິອຶດອັດໃຈເຮົາເອງ. ເຮັດໃຫ້ອຶ້ມໆ ຢູ່ບໍ່? ແມ່ນ. ຊິເວົ້າກໍບໍ່ເວົ້າເນາະ. ໂດຍ. ເປັນແນວໃດບັດນີ້ ຄືຢູ່ໃນເຮືອນນີ້ມີນ້ອງບໍ່ເຈົ້າ? ບໍ່. ຈະເປັນລູກສາວດຽວບໍ່? ແມ່ນ. ອໍ. ມີຢູ່ກັບແມ່ລູກ. ແລ້ວກະຫຼານ ມີແຕ່ຜູ້ຍິງຢູ່ເຮືອນ. ລູກສາວກົກກໍຢູ່ນີ້ ລູກສາວຫຼ້າກໍຢູ່ນີ້ເບິດເລີຍ. ໂດຍ. ຂໍອະນຸຍາດ ພໍ່ ທາງພໍ່ໄປໃສ? ເສຍແລ້ວ. ອໍ ພໍ່ເພິ່ນເສຍແລ້ວ. ເສຍດົນແລ້ວ. ກໍສະແດງວ່າຖ້າວ່າເຈົ້າໄດ້ສ້າງຄອບຄົວນີ້ ຕ້ອງໃຫ້ເພິ່ນມາຢູ່ນຳຕົວນີ້. ຮະ? ທ່ຽວໄປທ່ຽວມາໄດ້ຢູ່. ບໍ່? ອໍ. ທ່ຽວໄປທ່ຽວມາ. ກໍບໍ່ໄດ້ເຖິງຂັ້ນວ່າໃຫ້ໄປຢູ່ນຳເພິ່ນ ຫຼືເພິ່ນມາຢູ່ພີ້ເນາະ. ຄືໄປໆ ມາໆ ໄດ້. ແມ່ນ ໄປໆ ມາໆ ໄດ້. ທຸກຄົນເນາະ. ເດີ ຂ້ອຍຊິຖາມສາວໝິວເດີ ເຈົ້າມັກບໍ່? ຄົນເຈົ້າຊູ້ເຈົ້າມັກບໍ່? ບໍ່ ບໍ່ມັກ. ບໍ່ມັກນີ້. ບໍ່ມັກເລີຍຄົນເຈົ້າຊູ້. ເຈົ້າກໍບໍ່ໄດ້ເຈົ້າຊູ້ເນາະ? ບໍ່. ບໍ່ ເອົາ ເຈົ້າຊູ້ນິດໜ້ອຍບໍ່ເອົາຕິ? ເຈົ້າຊູ້ນິດໆ. ບໍ່. ໜ້ອຍໜຶ່ງກໍບໍ່ໄດ້ ບໍ່ເອົາເລີຍ. ບໍ່. ເຈົ້າຊູ້ແຕ່ວ່າມີຄວາມຮັບຜິດຊອບແນວນີ້ ເຈົ້າບໍ່ມັກຕິ? ບໍ່ມັກຕິ ແບບນັ້ນກໍຕິ? ບໍ່ມັກ. ບໍ່ມັກ. ລາວບໍ່ມັກ ລາວບໍ່ມັກ ບໍ່ມັກຄົນເຈົ້າຊູ້ເດ້ພີ່ນ້ອງເອີຍ. ແຕ່ຂ້ອຍຢືນຢັນໄດ້ເລີຍເດ້ ຄົນເຮົານີ້ເຈົ້າຊູ້ທຸກຄົນ ຊິໜ້ອຍຫຼືຊິຫຼາຍເທົ່ານັ້ນ. ໂດຍ. ບໍ່ວ່າຜູ້ຍິງຫຼືຜູ້ຊາຍ. ແລກໆ ເຂົາມາລົມເຮົາ ບາງທີເຮົາລົມຄົນອື່ນກໍມີເນາະ ກໍບໍ່ຮູ້ນຳເຂົາແຫຼະ. ນັ້ນແຫຼະ. ແຕ່ວ່າຄວາມໃນໃຈນີ້ບໍ່ມັກ. ນັ້ນແຫຼະ. ແຕ່ບາງທີກໍຜູ້ຊາຍມັນກໍມີຢູ່ຫັ້ນແຫຼະເນາະ ເຂົາກໍບໍ່ໄດ້ລົມແຕ່ເຮົາຜູ້ດຽວດອກວ່າ. ແມ່ນເນາະ ມັນບໍ່ຮູ້ໃຈກັນດອກ. ແມ່ນ ເຮົາກໍບໍ່ໄດ້ຮູ້ຈັກເຂົາເນາະ ຢູ່ຄົນລະທີບທະວີບ ເປັນແນວໃດ? ຮູ້ແຕ່ໜ້າ ເຫັນແຕ່ໜ້າແຫຼະເນາະ. ແມ່ນ ໂທກໍເຫັນແຕ່ໜ້າຫັ້ນແຫຼະ ຍັງບໍ່ໄດ້ ໂທດເດີ ທຳງານນະ ເງິນເດືອນເທົ່າໃດ ຂໍອະນຸຍາດ? 2 ລ້ານແຫຼະ 2 ລ້ານປາຍນີ້ນະ. ພໍກິນພໍໃຊ້ບໍ່? ບໍ່ພໍເນາະ. ບໍ່ພໍເນາະ. ຊື້ເຂົ້າເດ້. ໂອ້ ບໍ່ໄດ້ເຮັດນາ? ບໍ່ມີນາ. ເອົ້າ ບໍ່ມີນາເຮັດທຸກຄົນ. ກໍຄືແບບຊື້ເຂົ້າຊື້ນ້ຳ ກໍມີແຕ່ເຈົ້າບໍ່ນີ້? ຊື້ເຂົ້າຊື້ນ້ຳໃນເຮືອນໃນຊານນີ້ແຫຼະ. ທຳງານນີ້ກໍຫາເງິນຊື້ເຂົ້ານຳເນາະ ເອົາງ່າຍໆຊະ. ຊື້ເຂົ້າ ຊື້ ໃຫ້ລູກໄປໂຮງຮຽນ. ກະສອບໜຶ່ງນີ້ຢູ່ໄດ້ຢູ່ບໍ່ ເດືອນໜຶ່ງ ກິນໃນຄອບຄົວ 50 ໂລນີ້ນະ? ໄດ້ ໄດ້ ບາງທີກໍໄດ້. ເພິ່ນບໍ່ມີເຮັດມີນາ ຫາເງິນຊື້ເຂົ້າຕະຫຼອດ. ເສົາຫຼັກຄອບຄົວນີ້ຄືເຈົ້າບໍ່ ຫຼືວ່າໃຜ? ແມ່ນ ຂ້ອຍ ແມ່ກໍບໍ່ມີໃຜເດ້. ໂອ້ ສະແດງວ່າເພິ່ນເປັນເສົາຫຼັກເລີຍຂອງຄອບຄົວເນາະ. ໂດຍ. ເພິ່ນຊິຖາມມາຈີບເປັນຄົນລາວຄົນໄທກໍໄດ້ເນາະ. ໂດຍ. ລາວເບິ່ງເວລາລາວແບບວ່າຊິເຂົ້າງານ ສະບາຍແລ້ວ. ເຈົ້າຂີ່ລົດໄປເອງບໍ່ນີ້? ແມ່ນ ລາວຂີ່ລົດໄປເອງ. ບໍ່ມີລົດໂຮງງານຮັບສົ່ງບໍ່? ມີແຕ່ບາງທີເລີກແລ້ວມາຖ້າຄົນມາຊ້ານະ. ອໍ ເລີກແລ້ວກໍຍັງມາໂລດ. ແລ້ວຂໍ້ມູນຕິດຕໍ່ເຈົ້າເດ້ຊະ? ຕິດຕໍ່ຫຍັງ? ຫຍັງແບບ ບໍ່ ສາວມິວ. ໂດຍ. ຂໍ້ມູນຕິດຕໍ່ເຈົ້າໄດ້ມີຫຍັງແດ່? ມີລາຍກັບເຟສ. ເຟສກັບລາຍເນາະ. ເອົ້າ ພີ່ນ້ອງເອີຍ ເພິ່ນພ້າວວ່າຊິໄປເຂົ້າງານເນາະ ຢ້ານບໍ່ທັນເວລາເນາະ ເພາະວ່າເວລາມັນກະ ອັນນ່າ ພີ່ນ້ອງ ຊິຮອດເວລາໄປເນາະ ເວລາໂຕກໍແມ່ນ ຊິໄປງານແລ້ວບໍ່? ຊິໄປເຂົ້າງານ ໄປເຂົ້າງານ. ແຕ່ຖ້າວັນອາທິດນີ້ເຈົ້າກໍວ່າງບໍ່? ວັນອາທິດຢຸດ. ຢຸດເນາະ. ໂດຍ ຢຸດທຸກວັນອາທິດ. ແຕ່ວັນອາທິດເນາະ ຊິໄດ້ສຳພາດ ແລ້ວກໍໄດ້ຊິສອບຖາມກັນໄປຫຼາຍກວ່ານີ້. ໂດຍ. ເນາະ. ອັນນີ້ເອົາຕາມເວລາກ່ອນບໍ່? ແມ່ນ. ຕາມເວລາກ່ອນເນາະ. ແມ່ນ ເພິ່ນຊິໄປເຮັດວຽກແລ້ວວ່າຊັ້ນ. ໂດຍ. ເຮັດແນວໃດສະບາຍດີ ວ່າຊິລະ ຊິໄດ້ຈົບຄລິບບໍ່? ກໍຄືວ່າເນາະ ມັນເປັນວຽກເພິ່ນເນາະ ເປັນ ແມ່ນ ຫາເງິນຫາຄຳເພິ່ນ ເຮົາຊິມາກັກໄວ້ມັນກໍເປັນໄປບໍ່ໄດ້ເນາະ. ບໍ່ໄດ້ພີ່ນ້ອງ. ເອົ້າ ກໍມີແຕ່ສ່ຳນັ້ນແຫຼະເນາະ. ແມ່ນ ມີແຕ່ຜູ້ໃດແບບວ່າເຂົ້າມາເບິ່ງມາຊົມເຮັດຄລິບ ກໍຢາກເວົ້າຢາກຄຸຍກັບນ້ອງເພິ່ນກໍທັກມາ ແອັດມານຳແອັດມິນນັ້ນແຫຼະພີ່ນ້ອງເອີຍເນາະ ຂໍເຟສຂໍລາຍເພິ່ນເນາະ. ແລ້ວຍິນດີຈະເປັນສື່ ສະພານຮັກສະພານບຸນກັນເນາະ. ສຸດທ້າຍກໍສາວມິວເພິ່ນສົມຫວັງຫັ້ນແຫຼະ ສົມຮັກສົມຫວັງເນາະ ໄປເຈີແຕ່ຄົນດີໆ ແລະກໍຈິງໃຈ ບໍ່ເຈົ້າຊູ້ເນາະ. ໂດຍ. ກໍຕາມນັ້ນແຫຼະພີ່ນ້ອງເອີຍເນາະ. ເອົາ ສະບາຍດີສາວມິວ ບໍ່ມີຫຍັງໃດເນາະ. ໂດຍ ສະບາຍດີ.